ສະບາຍດີທຸກຄົນ ເອົາ ສະບາຍດີ ສະບາຍດີນັດຊາ ສະບາຍດີ ສະບາຍດີນາງລັດດາ. ຜູ້ນີ້ນະຊື່ລັດດາ ຜູ້ນີ້ຊື່ນັດຊາ. ໃຫ້ລັດດາກັບນັດຊາມານັບກ້ວຍຊ່ອຍ ເພາະວ່າອັນ ຮະ 20 21 ມັນໄມ່ດຽວນັ້ນ ນັບດູ ກີ້ກ້ອຍກໍເອົາ ກີ້ກ້ອຍເອົາມາໃຫ້ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາເລີຍ ເອົາໃໝ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 22 22 ຄົບແລ້ວເດ້ 22 25 ຢູ່ເຮືອນລາວຫັ້ນສາມ ເພາະວ່າຊິອັນ ໃຫ້ແມ່ຕາໄປເອົາຢູ່ຫັ້ນ ສາມ ມັນເລະຢູ່ໃສ? ເອົາ ອັນນ່າ ອັນນັດຊານີ້ເປັນລູກຂອງອັນຄົນບັນນາພາມ່ວນເດ້ເນາະ. ປ້າທິບຊື້ກ້ວຍໃຫ້ສາມຫວີເດີ. ເອົາ ຂອບໃຈປ້າທິບກ່ອນ. ຂອບໃຈເດີປ້າທິບ. ໃຫ້ພອນປ້າທິບນະແມ່. ຢູ່ດີມີແຮງ ລ່ຳລວຍ. ໜຶ່ງ ເພາະວ່າມັນມີຫວີນ້ອຍຫວີໃຫຍ່ເດ້ ສະຫຼັບກັນ. ສອງ ເພື່ອຊິແຈກຢາຍຜູ້ນັ້ນຜູ້ນີ້ອີກ. ອ້າວ ສາມ ອ້າວ ລັດດາ ໃຫ້ລັດດາເມືອກິນກັບເຂົ້າ. ນັດຊາມາໃສ່ຖົງ ອ້າວ ນັດຊາ ອ້າວ ຖົງຄືນ້ອຍແທ້ນາງ. ອ້າວ ໄດ້ຄົບເບິດແລ້ວເນາະ. ໃສ່ຍົກຂຶ້ນແລ້ວແມ່ລັດດາ. ອ້າວ ຂອບໃຈ ຂອບໃຈ ໄປເມືອໄດ້ບາດນີ້. ເອື້ອຍເພິ່ນຊື້ກ້ວຍ 25 ຫວີເນາະທຸກຄົນ. 25 ຫວີແລ້ວເພິ່ນວ່າອັນ ໃຫ້ອັນເຂີຍບັນນາພາມ່ວນຫັ້ນນະ ສາມຫວີ ໃຫ້ແມ່ຕາສາມຫວີ ແລະອັນໃຫ້ອັນແມ່ໃຫຍ່ຢູ່ໃນເຮືອນນີ້ແຫຼະ ໃຫ້ເຖົ້າແມ່ໃນເຮືອນນີ້ນະ ຫ້າຫວີເດີ ເພິ່ນວ່າ. ເຫຼືອນັ້ນກະມອບໃຫ້ແມ່ຄອມເປັນຄົນແຈກຢາຍເນາະ. ໃຫ້ໃຜແດ່ກະຕິດຕາມຮັບຊົມເນາະ ເອື້ອຍວ່າຜູ້ໃດທີ່ມາຊ່ອຍວຽກໂຮງທານ ມື້ອັນງານບຸນສົມໂພດທີ່ຜ່ານມາເນາະ ດຽວແມ່ຄອມຈັດສົ່ງໃຫ້. ກະຂອບມົກຂອບໃຈເອື້ອຍຫຼາຍໆເດີ. ເບິ່ງແດ່ນີ້ ກ້ວຍເຫຼືອງຈັນຜ່ານຢູ່ ເດັກນ້ອຍເຂົາເຈົ້າວ່າໄດ້ຊິກິນເບິດ ເຂົາເຈົ້າວ່າ ໂອ້ ເອົາມາແບ່ງປັນຫຼາຍຄົນເນາະ ແມ່ຄອມກໍເລີຍວ່າ ເອົາ ດຽວແມ່ຄອມຈັດສົ່ງກ່ອນພີ່ນ້ອງ. ອັນມັນມີຫວີນ້ອຍຫວີໃຫຍ່ເນາະ ດຽວແມ່ຄອມອັນນ່າ ສະຫຼັບໃຫ້ ໃຫຍ່ນ້ອຍປົນກັນ. ມາກັບລູກໆ ສະບາຍດີ ສະບາຍດີຕາຂອງ ເອົາ ຕາລວຍ ຕາລວຍ ສະບາຍດີ ສະບາຍດີ ນົບງາມໆ ນົບງາມໆ ນົບນະແມ່ ນົບນະແມ່ ໂອ້ ນົບ ໂອ້ຍ ຮະ ສະບາຍດີປ້າ ສະບາຍດີປ້າ ອ້າຍ ຕົກຄະແນະ ນັ່ງລົງດີໆ ໂອ້ຍ ນັ່ງລົງ ນັ່ງລົງບາດນີ້ ນັ່ງຖ້າຢູ່ນີ້ເດີ. ໂອ້ຍ ໝາກກ້ວຍຂອງແທ້ ຕອນນີ້ກໍມາຮອດເຮືອນປ້າໂມເນາະ ເຮືອນແມ່ນາງມີບຸນ. ກ້ວຍອູລູກເວິງໆຢູ່ ຫຼັບເຖິງແຫຼະ. ມື້ນັ້ນຈະມາບໍ່ໄດ້ໄຫ້ແວກໆບໍ່? ບໍ່ ມື້ໄປຊ່ອຍວຽກໂຮງທານນະ ບໍ່ໄດ້ໄຫ້ມານະ ໂອ້ຍ ແຊວໆຢູ່ ເບິດມື້ບໍ່ໄດ້ກິນນົມແມ່ ເພາະວ່າແຊວໆຢູ່ ບໍ່ໄດ້ໄຫ້ ໄອ້ຢູ່ຢ້ານບໍ່ໄຫ້ກັບແມ່ ໄປ ໄດ້ຢ່າງເນາະ ລຸມພຸມພວກອັນນີ້ ຂອງຝາກຈາກເອື້ອຍທິບ ໝາກກ້ວຍກໍໝາກໃຫຍ່ເດີ ຕາສະອອນ ຫຍັງນີ້ ເສື້ອບໍ່? ໄຂເບິ່ງ ເບິ່ງໄຂເບິ່ງກ່ອນ ຫຍັງເນາະ ເຄື່ອງລູກສາວຫຼ້າເພິ່ນ ໂອ້ ເຄື່ອງລູກສາວເພິ່ນນີ້ ຕາຊິອຸ່ນເນາະ ແພ ກັນ ແພກັນເນາະ ແພມັນເປັນຄືແພຜ້າຫົ່ມຫັ້ນເດ້ ເລີຍມາແລ້ວ ດຽວວ່າຊິ ໃຜມາສົ່ງມັນ ຊຸດສວຍນະເນຍ ຂ້ອຍຕ້ອງເອົາລົດໄປເຮີ້ຍ ບໍ່ທັນໄດ້ມາຊ້ຳ ເນື້ອດີ ກໍຊິນຸ່ມ ນຸ້ມຫັ້ນແຫຼະ ມັນເປັນແພຄືແພຜ້າຫົ່ມນີ້ຫຍັງວະ. ກໍຄືສາມຊຸດ ສ່ຳຊິນຸ່ງ ສ່ຳຊິອຸ່ນຕິ ສ່ຳຊິອຸ່ນ. ຄຳວ່າເສື້ອງາມນີ້ແຍງຢູ່ເບິດມື້ ລູກສາວກໍມັກງາມ. ໄດ້. ອ້າວ ແມ່ນຫຍັງຫັ້ນນະ ຄືປິວເບິ່ງຂຶ້ນມານະ. ໂອ້ ຊຸດກັນໜາວສາມຊຸດ ຊຸດ ມີແຕ່ຊຸດງາມໆ. ໝາກກ້ວຍ ໝາກກ້ວຍປັນໃຫ້ສາມຫວີ. ຫໍ່ເຂົ້າຕົ້ມເນາະ ພໍດີລະອີ່ຫຼອຍ ມັນເລະມານຳທາງເດີນະ ມັນຂີ່ມັນໂຄມກັນ. ໂອ້ຍ ທາງງາມໆ ໃສ່. ພໍດີລະ ມັນຫໍ່ເຂົ້າຕົ້ມເຂົ້າໃໝ່ປ້ອນອີ່ຫຼອຍ. ມື້ວານນີ້ອັນອາມາກໍຍັງກິນ ອັນປາຖຳເອົາໃຫ້ສອງໂຄມນະ. ເຂົ້າຕົ້ມຫັ້ນໃດ໋. ອ້າວ ເຂົ້າຕົ້ມແຮມຄືນອັນນັ້ນນະ. ແຂງແລ້ວ ອ່ະ ຂອບໃຈຫຼາຍເດີ ທີ່ຊື້ອັນເຄື່ອງນຸ່ງໃຫ້ຫຼານ ອັນລູກສາວຫຼ້າເພິ່ນ. ເສື້ອສາມຊຸດ ມີແຕ່ໂຕງາມໆ ກັບໝາກກ້ວຍ. ຂໍໃຫ້ເອື້ອຍຢູ່ດີມີແຮງເດີກັບອ້າຍ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີ ຢູ່ດີມີແຮງ. ໂອເຄ ຄ້າຂາຍປະກັນໄພກະໃຫ້ລູກຄ້າຫຼາຍໆ. ໂອເຄ ລ່ຳໆລວຍໆ. ເອົາ ຂອບໃຈແມ່ຄອມຜູ້ມາສົ່ງກໍໄດ້ ຢູ່ດີມີແຮງ ເຮັງໆລວຍໆຄືກັນ. ສາທຸ. ໂອ້ຍ ຢາກສຳຜັດເດ້ ຢາກສຳຜັດກັບຄຳວ່າ ມື້ແລງເດີ. ໂອ້ຍ ໃຈອອກແຕ່ເຫິງແລ້ວໄດ໋ເອື້ອຍ ມັນບໍ່ມີທຶນສູ້. ໃຫ້ບັດປອກແປກມາບຸນເຮົາມາຮອດເຮີ້ຍ. ຫາກະນອນນີ້ລູກ ນອນເຖິງ ນອນແຕ່ 2 ໂມງ ນອນແຕ່ 2 ໂມງ ເຊົ້າ 4 ໂມງແລ້ວນີ້ນະ. ນອນເຕັມອູເອເລ. ໂອ້ຍ ໝານ້ອຍເອີຍ. ເວົ້າເປັນແລ້ວ ເວົ້າເປັນແລ້ວ ມາຍ່ອມມາແຍ່ມເລີຍໄດ໋. ເວົ້າມາຍ່ອມມາແຍ່ມເລີຍ. ຄົນຫາກະໄດ້ປີ 2 ເດືອນບໍ? ບໍ່ທັນໄດ້ຮອດ 2 ເດືອນ ວັນທີ 5 ພຸ້ນ. ໂອ້ ເອີ້ນພໍ່ເອີ້ນແມ່ແຫຼະ. ພໍ່ແມ່ນີ້ແຈ້ງຄັກ. ຍັງເວົ້າວ່າໄກ່ ມັນກໍຮູ້ຈັກໄກ່ ເຮົາກໍໄກ່ນຳ. ເຮົາຮຽນເວົ້າ ອັນໃຫ້ເວົ້າຫຍັງກໍເວົ້ານຳໄດ້. ເອົາໄປສົ່ງໝາກກ້ວຍກ່ອນເອື້ອຍ. ຂອບໃຈຫຼາຍໆ. ເອົາ ສະບາຍດີ. ສະບາຍດີ. ໂອເຄ ດີ ອັນ ມີອັນ ມາຫາພໍ່ເຖົ້າ. ໂອ້ ມືດແທ້. ເອົາໝາກກ້ວຍມາໃຫ້. ໂອ້ ແພັກເຮົາບໍ່ແຈ້ງເດີ. ໝາກກ້ວຍເອື້ອຍນ້ຳທິບກັບໄອລູ ສາມຫວີ. ປ້າ ໂຕຫິ້ວຈົນແຂນກ້ອງ ມີແຕ່ໜ່ວຍໃຫຍ່ໆ. ຈະເລີນ. ໂດຍ ຄວາມປາດຖະໜາຂອງເຮົາມີຢູ່ນະ ວັນນະສຸຂະພະລະໝັ້ນຍືນ. ສາທຸ. ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ເທີ ສາທຸ. ສາທຸ. ໂດຍ ພໍ່ໃຫຍ່ກໍມີລູກຄ້າມາຖ້າ. ເຈົ້າຊິໃຫ້ເຂົາເຈົ້າຂຶ້ນມາເທິງບໍ່? ຂຶ້ນມາເທິງພີ້. ໂອເຄ ໂອເຄ. ດຽວເຮົາຊິບອກເພິ່ນ. ໄປທຸກຄົນ ອັນພໍ່ເຖົ້າເພິ່ນອັນນະ ມີພີ່ນ້ອງມາເບິ່ງດວງນຳເພິ່ນເນາະ ແມ່ຄອມວ່າລູກຄ້າມາຫາແມ່ ກໍເລີຍອັນເອົາໃຫ້ ແລ້ວກໍເລີຍລົງມາເນາະ ເພາະວ່າມີຄົນລໍຄິວຢູ່ຫັ້ນນະ. ໄປ ແນ່ລະ 20 ໄດ້ແລ້ວ. ເອົາໃຫ້ເພິ່ນຜູ້ບໍ່ມີນີ້ແລ້ວ. ຄັນໃຜ ເຂົາບໍ່ໄດ້ໜາວເຮີ້ຍ. ນີ້ຊຸມເຈົ້ານີ້ສະໜາວຢູ່ສະ ຫາທ້ວງແຕ່ໝູ່ ຫາທ້ວງແຕ່ໝູ່ຕິ. ນີ້ ສະບາຍດີກ່ອນລະຊະ. ສະບາຍດີພີ່ນ້ອງເອີຍ. ຫ້ວຍ ມັນຂີ້ມັນໂຄ້ງກັນມາ. ເອົາໃຫ້ລະ 20 ເອົາຫວີໃດກໍໄດ້. ເອົາ ເອົາຕົວໃດກໍເອົາ ເອົາ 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 ຫາຄືກັນ ເອົາສອງຫວີນະ. ໂອ້ຍ ຂອບໃຈ ຂອບໃຈ. ສະບາຍດີ. ກ້ວຍເອື້ອຍທິບກັບໄອ້ລູເດີ ຊື້ນີ້ເດີ. ໄດ້ກິນກ້ວຍເມືອງນອກພຸ້ນໄດ໋ນີ້. ກ້ວຍເມືອງນອກແລ້ວ. ຢູ່ດີມີແຮງເດີ ໂຊກໃຫ້ໝານເດີ ໃຫ້ລ່ຳໃຫ້ລວຍ. ເອົາກ້ວຍມາຝາກລູກຝາກຫຼານ. ເລະນຳທາງເບິດ. ຂອບໃຈ ຂອບໃຈສຳລັບພອນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ຢູ່ເຮືອນ ຫິວນອນ ນອນ ຫາກະມື່ນຫູມື່ນຕາ ຫາກະມື່ນຕາ ວ່າຊິລົງວັດ. ກ້ວຍເອື້ອຍນ້ຳທິບກັບໄອ້ລູ. ຂອບຄຸນຄ່ະ. ໄດ້ກ້ວຍສອງຫວີ ຂອບຄຸນເດີ ນ້ຳທິບກັບໄອ້ລູເດີ ໃຫ້ຢູ່ດີມີແຮງເດີ ເຮັງໆປັງໆເດີ ສຸຂະພາບແຂງແຮງເດີ ເທິງຜູ້ເປັນສະພານບຸນກໍໃຫ້ຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍໂລກຫາຍໄພ ຫາຍພະຍາດໂລຄາ ສາທຸ ມີແຕ່ຄວາມສຸກຄວາມຈະເລີນ ທຳການງານສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ຂໍໃຫ້ຢູ່ເຢັນເປັນສຸກ ເປັນຮົ່ມໂພຮົ່ມໄຊໃຫ້ບ້ານໃຫ້ເມືອງ ກໍໃຫ້ໄດ້ບຸນໄດ້ກຸສົນຮ້ອຍເທົ່າພັນເທົ່າເດີ ສາ ສາທຸ ຂອບໃຈຫຼາຍໆ ຂອບໃຈຫຼາຍໆ ສະບາຍດີເອື້ອຍ ສະບາຍດີ ນ້ອງຜູ້ໃກ້ຜູ້ໄກ ທັງເຈ້ນ້ຳທິບພ້ອມເດີ ແຈກບັກກ້ວຍໃຫ້ຍາຍ ຍາຍໄດ້ກິນແລ້ວ ລົງໄປຊ່ອຍວຽກຊ່ອຍງານລູກຫຼານ ໂດຍ ໄດ້ກິນແລ້ວເດີ ໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍເດີ ໂຊກໆໝານໆ ສາທຸ ຂອບໃຈນຳເດີ ໂດຍ ໂດຍ ໃຫ້ຢູ່ດີມີແຮງ ປັກກຸ້ມຊຸມເຢັນ ໂອເຄ ປອດໄພເດີ ໂດຍ ໂດຍ ຜູ້ເອົາມາໃຫ້ກະໃຫ້ມີສຸຂະພາບແຂງແຮງ ໃຫ້ໝັ້ນໃຫ້ຍືນ ສາທຸ ຖືກຫວຍເລກສາມໂຕ ສາທຸ ໂອ້ຍ ຢາກພໍ້ເດ້ສາມໂຕ ສອງໂຕກໍລຳບາກລະ ສອງໂຕກໍລຳບາກ ແບ່ງປັນກ້ວຍຈາກເອື້ອຍກັບອ້າຍເນາະທຸກຄົນ ຂໍໃຫ້ເອື້ອຍນ້ຳທິບຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆເດີ ຊື້ກ້ວຍໃຫ້ແມ່ຄອມ ເພິ່ນວ່າແນະໃຫ້ແມ່ຄອມນະຫ້າຫວີເນາະ ແມ່ຄອມກະເອົາແຕ່ສາມຫວີ ສ່ວນທີ່ເຫຼືອກະແບ່ງປັນໝູ່ກິນນຳ ປັນກັນກິນ ໂອ້ ຍາຍຄືໄດ້ເສື້ອງາມແທ້ຍາຍ ຄືໄດ້ເສື້ອງາມແທ້ ໂອ້ ເຮັດຫຍັງ ໃສແມ່ເຈມເດ້ ໂອ້ ໄດ້ເສື້ອງາມເນາະ ປ້າ ໂຕເສື້ອແພຕັດຈົບເຈືອ ນັ່ງຊ້ອມຫຼານ ເອົາແນ່ ມາທັບແລ້ວ ຕີນຊີ້ຟ້າແລ້ວພຸ້ນ ແນ່ ໃສລະແມ່ເຈມນະ ກ້ວຍມາໃຫ້ ກ້ວຍມາໃຫ້ ກິນຫຍັງດຽວນີ້ ຂອງຫວານຄືກັນ ເຂົ້າໄປໂລດ ເຂົ້າໄປໂລດ ຜູ້ຢູ່ໃນເພິ່ນຈະໄປເຮັດຫຍັງຢູ່ ລູກປ່ອຍລົມນອນຢູ່ ລູກນອນຂາຊີ້ຟ້າປະຫງ່າງ ເອົາຈັບອັນນັ້ນຫວີໜຶ່ງນີ້ ເອົາ ສະບາຍດີ ສະບາຍດີ ປ້າ ໂຕກ້ວຍງາມອີ່ຫຼີນີ້ ໃຫ້ເບິດນັ້ນນະ ເອົາໜຶ່ງ ຊິໄປຫາປ້າຖຳໜຶ່ງ ປັນກັນ ຂອບໃຈເດີ ອັນນີ້ກ້ວຍອັນນະ ເອົາຕົ້ນເທິງພີ້ກໍໄດ້ພີ້ ໝາກງາມອີ່ຫຼີເນາະ ໂອເຄ ຂອບໃຈຫຼາຍໆເດີ ເອື້ອຍນ້ຳທິບກັບອ້າຍລູເດີ ເອື້ອຍນ້ຳທິບກັບອ້າຍລູເດີ ເຈົ້າຂອງໝາກກ້ວຍນະ ງາມແທ້ນີ້ ໂອເຄ ໂອເຄ ໃຈຫຼາຍໆເດີ ໃຜແຊັດປິງໆມາວະ ປ້າຖຳຢູ່ບໍ່? ຄືຊິຢູ່ຢູ່ ໂອເຄ ກິນຕໍ່ ກິນຫຍັງດຽວນີ້? ກິນຕຳບັກຫຸ່ງບໍ່ດຽວນີ້? ຕຳບັກຫຸ່ງຍັງຢູ່ໃນຄົກນີ້ ຈິມບໍ່? ບໍ່ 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 ໄດ້ແລ້ວ ໄດ້ແລ້ວ ຂອບໃຈ ຂອບໃຈ ຂອບໃຈຄືກັນ ປ້າຖຳ ປ້າຖຳ ໂອ້ຍ ມົດແດງນ້ອຍໄຕ່ ເອົາ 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 ໃຜພັດລັອກເຈົ້າໄວ້? ມາ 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 ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກໍຫຼຽວເຫັນກ້ວຍ ຄືຊິແມ່ນແມ່ຄອມເອົາມາໃຫ້ ເອົາຫວີໜຶ່ງ ເອົາຫວີໜຶ່ງ ດຽວບໍ່ສົ່ງ ອໍ ຊິໄປໃຫ້ແມ່ທິມຫວີໜຶ່ງ ຂອບຄຸນຂອບໃຈເດີ ທັງມືກ້ອງ ແລະ ພໍ່ແມ່ພີ່ນ້ອງ ເອື້ອຍທິບເດີ ກ້ວຍເອື້ອຍນ້ຳທິບກັບອ້າຍລູ ເຈົ້າເດີ ນ້ານ້ຳທິບ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເຮັງເດີ ມາແຈກລູກແຈກຫຼານ ແຈກເອື້ອຍແຈກນ້ອງ ເຂົາເຈົ້າຢູ່ດີມີແຮງເບິດທຸກຄົນ ສາທຸ ເວົ້າຫຼາຍກໍບໍ່ເປັນ ຂອບໃຈ ຂອບໃຈພອນ ກະຝາກພີ່ຝາກນ້ອງເນາະ ກົດໄລກົດແຊກົດຕິດຕາມຊ່ອງຕຳຫຼວດສຸວັນຢູ່ຕ່າງແດນໃຫ້ແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ເອື້ອຍກັບອ້າຍ. ໂອ້ ແມ່ທິມຢູ່ທາງແຈໃດເນາະ? ຄ້າຂາຍຫງາຍມື ປະກັນໄພຊີວິດກໍໃຫ້ລູກຄ້າຫຼາຍໆເດີເອື້ອຍເດີ ປະກັນໄພຊີວິດ ປະກັນໄພເງິນທອນ ໃຫ້ເຮັງໆລວຍໆ ສົມດັ່ງໃຈປາດຖະໜາທຸກປະການເດີ. ມາແລ້ວ ກຳລັງລ້າງຖ້ວຍລ້າງຊາມ ໂອ້ຍ ລັກມາ ລອຍມາທາງນີ້ ເອົາກ້ວຍມາໃຫ້. ສະບາຍດີ. ໂດຍ ສະບາຍດີ. ກຳລັງລ້າງຖ້ວຍລ້າງຊາມ. ກ້ວຍເອື້ອຍນ້ຳທິບກັບອ້າຍລູຊື້ ຂອບໃຈ ປັນພີ່ປັນນ້ອງກິນ ພໍໄດ້ຫໍ່ເຂົ້າຕົ້ມໃຫ້ທັບທິມ ຫໍ່ເຂົ້າຕົ້ມໃຫ້ຫຼານ. ໂອເຄ ເອົາ ນັ້ນລະ ໂດຍ ຂອບໃຈ ເມືອກ່ອນ. ເຮັດຫຍັງກິນດຽວນີ້? ຍາຍນະບໍ່ໄດ້ນີ້. ມາແຕ່ເອົາກ້ວຍໃຫ້ພໍ່ເຖົ້າຄຳມ່ວນ. ເອົາກ້ວຍໃຫ້ພໍ່ເຖົ້າຄຳມ່ວນ. ຫ້ວຍ ມັນໜາວ ໜາວມາອີກແລ້ວ. ວານນີ້ໄຄໆແດ່ເນາະ. ວານນີ້ໄຄແດ່ ວານນີ້ໄຄແດ່ ມີແດດມາ ມື້ນີ້ພັດລົມຄຶ້ມອີກແລ້ວ. ໃຫ້ກ້ວຍແມ່ທັບທິມ ປັນກັນກິນ ຍາດຕິພີ່ນ້ອງ. ກ້ວຍກໍຖືວ່າເບິດເປັນທີ່ລຽບຮ້ອຍເນາະທຸກຄົນ. ເຫຼືອແຕ່ສາມຫວີທີ່ໄວ້ໃຫ້ແມ່ເຖົ້າກັບອັນຕາຄອມ ຫໍ່ເຂົ້າຕົ້ມແດ່ ກິນແດ່ເນາະ. ຂອບໃຈຫຼາຍໆເດີ ທົ່ວເຖິງສ່ຳນີ້ ຢູ່ດີມີແຮງ. ເອົາ ພົບພໍ້ກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ສະບາຍດີ.